ເຂົາກິຂາຍເດ້. ຫຍ້າ ເມື່ອກີ້ ຫຍ້າມັນເນື້ອບໍ່? ຫຍ້າຂະໜົມນະ. ເຮົາຂາຍຍັງເຂົາເອົາໄວ້ຢູ່ໂຊນຍ່າງ. ແມ່ນໆ. ຈິລໍຄວາຍເກົາແລ້ວມັນກໍຂຸດ. ນີ້ທຸກຄົນ ອຶ່ງ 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 ວ່າອຶ່ງຍ່າງເນາະ. ນີ້ ຄວາຍອຶ່ງນີ້ ນີ້ ແມ່ນໆໆ. ຄັນແບບນີ້ນະ ຂ້ອຍເຫັນຫຼາຍຕາຕາເອີຍ. ເຊື່ອບໍ່? ໂອ້ຍ ຄຳວ່າສີນີ້ ຂ້ອຍບໍ່ຈື່ນະ ຊິແມ່ນທາງນັ້ນແຫຼະ. ຕອນຂ້ອຍເຄຍຫາເຫັດ ຂ້ອຍເຫັນມັນເປັນໂຕ ຂ້ອຍ ກາບທັກທາຍສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງເປົ່າສຳລອງບ້ານປ່າເນາະທຸກຄົນເນາະ. ຄືມື້ນີ້ເປັນມື້ທີສອງອີກແລ້ວເນາະ ທີ່ເບົາສຳລອງຊິມາຫາເຫັດເຜາະຢູ່ໂຄກເນາະ ຊິພາທຸກຄົນໄປຫາເຫັດເຜາະ. ມື້ນີ້ກໍບັນຍາກາດດີອີ່ຫຼີເດ້ທຸກຄົນ ຄຶ້ມຟ້າຄຶ້ມຝົນແດ່ຈັກໜ່ອຍ ແສງແດດກຳລັງອອກເນາະ. ແສງແດດຫາກະຂຶ້ນ ເບົາສຳລອງມາແຕ່ເຊົ້າ ກໍເລີຍມາກິນເຂົ້າຢູ່ພີ້ແຫຼະ ກິນເຂົ້າຢູ່ປ່າພີ້. ໄປລໍລຸ້ນລໍຊົມນຳກັນ ວ່າຊິໄດ້ຫຼືບໍ່ໄດ້ມື້ນີ້. ໄປ ມາທຸກຄົນ ກິນເຂົ້າກ່ອນ ກ່ອນໄປຫາເຫັດນີ້. ມາຮອດຍັງບໍ່ທັນໄດ້ໄປຫາຢູ່ ກິນເຂົ້າກ່ອນ. ຕົ້ນຫຍັງ? ຕົ້ນປາທູ. ເຮົາບໍ່ມີໝາກເລັນລາວ ຖ້າມີໝາກເລັນລາວມັນກໍ ມັນອອກສົ້ມໆ ໃສ່ປາທູໜ້ອຍ. ມັນບູດ ມັນບູດ. ມັນເອົາມາ ຄື ມັນຢາກບູດ. ຢາກເປັນເຮົາໃສ່ໝາກເລັນຈ້ະ. ເຮົາກິນເດ້ ມັນສົ້ມໆ ນັ້ນ. ມັນສົ້ມໆ ນີ້ປາທູເດ້. ນົກລະຫອມດີເລີຍ ເອົາໄປ ເອົາໄປ. ເສັ້ນທາງສັ້ນອີ່ຫຼີທຸກຄົນເອີຍ. ເຮີ້ຍ ເຮີ້ຍ ລະວັງ ລະວັງ. ຮະ? ນີ້ ອຸປະກອນຊິໄວ້ເຄຍເຫັດຂອງບ່າວສຳລອງເນາະທຸກຄົນ. ປູ້ນ ທີມງານສີ່ຄົນຄືເກົ່າ ມາກັນສີ່ຄົນຄືເກົ່າເນາະ. ມີທັງສາວຕູນ ບ່າວຕາ ສາວຈ້ອຍເພິ່ນເນາະ ແລ້ວກໍບ່າວສຳລອງເອງ. ທີມງານສີ່ຄົນທີ່ມາມື້ນັ້ນແຫຼະເນາະ ມາມື້ທີໜຶ່ງມື້ນັ້ນແຫຼະ. ມື້ນີ້ເປັນມື້ທີສອງເນາະ ຫຼືວ່າ EP 2 ທີ່ຊິມາຫາເຫັດອີກ. ເອ້ຍ ນີ້ທຸກຄົນ ນີ້ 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 ອໍ ນີ້ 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 ແຕກນຳແລ້ວກໍນີ້ ນີ້ ນີ້ ນີ້ທຸກຄົນ ນີ້ ໂອ້ ທາງສາວຕູນເພິ່ນເນາະ. ນີ້ ນີ້ ໃຫຍ່ເລີຍເດ້ທຸກຄົນ ມື້ນີ້ ມື້ນີ້ດອກເພິ່ນໃຫຍ່ເລີຍເນາະ. ນີ້ ແຕກນຳກໍມີນີ້ ນີ້ ເອົາ ນີ້ ມຸງດຽວນະທຸກຄົນ ບ່ອນເພິ່ນມີກໍຊິປະມານນີ້. ນີ້ ເຫຼັກຂູດຂອງບ່າວສຳລອງ. ສຳລອງຊິປະດິດເອົາຈາກບ່ວງສົດແກ້ງນີ້ແຫຼະເນາະ. ເຄື່ອງໃຊ້ໃນຄົວເຮືອນເຮົາເອງ ງ່າຍໆ. ໄປເລາະຕໍ່ທຸກຄົນ. ພຸ້ນ ທາງບ່າວຕາກັບສາວຈ້ອຍໄປໄກລະ ເລາະໄປກ່ອນເນາະ. ທາງບ່າວສຳລອງເລາະນຳຫຼັງ. ບ່າວສຳລອງຕາບໍ່ຄ່ອຍດີ ຫາຊ້າ. ເດ້ ນີ້ ນີ້ ທຸກຄົນ ນີ້ ບ່າວສຳລອງຂູດໄປພໍດີ ຫຼຸດຂຶ້ນມາເລີຍ. ເອົາທຸກຢ່າງທີ່ຂວາງໜ້າມື້ນີ້ທຸກຄົນເອີຍ ບໍ່ວ່າຊິເປັນດອກກະຈຽວ ເຫັດເຜາະ ຜັກໜາມ ຄັນເຫັນເນາະ ແລ້ວກະຜັກອີ່ຫຍັງລະ ລືມລະ ເບີຍ ຜັກຫຍັງເກາະ ອີຫຼອກເນາະ ຜັກອີຫຼອກ. ທາງແມ່ເພິ່ນຕິດໃຈເນາະມື້ນະ ແມ່ວ່າແຊບອີ່ຫຼີ. ທາງແມ່ບ່າວສຳລອງນີ້ວ່າມັກ. ບໍ່ເຫັນທຸກຄົນເອີຍ. ຫຼັງຈາກທີ່ເລາະມາດົນເຕີບເນາະທຸກຄົນເນາະ ບໍ່ເຫັນທຸກຄົນເອີຍມື້ນີ້. ໂອ້ຍ ຝົນບໍ່ຕົກເນາະ. ມື້ທີ່ບ່າວສຳລອງລຸຍຝົນຫາອັນເຫັດເຜາະມື້ນັ້ນ ຖືວ່າໄດ້ຫຼາຍເຕີບແລ້ວສ່ຳນະ ແຕ່ມື້ນີ້ບໍ່ໄດ້ທຸກຄົນເອີຍ. ມື້ນີ້ບໍ່ເຫັນມື້ນີ້. ໂອ້ ບ່າວສຳລອງຄືຊິບໍ່ໄດ້ເຫັດດອກມື້ນີ້ເນາະ. ທໍ້ແຫຼະ ທາງທີມງານກໍທໍ້ນຳລະພຸ້ນ ນັ່ງນຳກໍມີພຸ້ນ ພຸ້ນ ພຸ້ນເດ້ພຸ້ນ. ເມື່ອຍແລ້ວເນາະ ທໍ້ນຳບໍ່ໄດ້ເຫັດ. ບັນຍາກາດນີ້ດີດີເນາະ. ເລາະມາດົນເຕີບ ໄກເຕີບເລີຍເນາະທຸກຄົນ ຍັງບໍ່ເຫັນຢູ່ມື້ນີ້. ໂອ້ ລອຍເດ້. ນີ້ ຄືດິນແຕກໆ ທຸກຄົນ. ນີ້ ດິນຊິແຕກໆ ນີ້ຄືຊິແມ່ນກໍບໍ່ຈັກ. ນີ້ ນີ້ ໂອ້ ແມ່ນອີ່ຫຼີ. ເຫັດ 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 ນີ້ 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 ດອກບັກໃຫຍ່ໜຶ່ງເນາະທຸກຄົນ. ຝົນບໍ່ຕົກເນາະມື້ນີ້ ດິນກໍເລີຍແບບບໍ່ມີນ້ຳມາເຊາະລ້າງເປີດໜ້າດິນເນາະ. ເຮົາກໍເລີຍຫາຍາກແດ່ຈັກໜ້ອຍເນາະ ຕ້ອງໃຊ້ສາຍຕາແນມອີ່ຫຼີໄດ໋. ນີ້ທຸກຄົນ ນີ້ ນີ້ ໄດ້ແລ້ວ ໄດ້ແລ້ວນີ້. ໂອ້ ຜົວບໍ່ເຫັນເມຍເອົາເດີ. ເລີ່ມລອຍແລ້ວທຸກຄົນເອີຍ ທີມງານເຮົາບໍ່ໄຫວນຳລະ. ໂອ້ ອັນນັ້ນມັນຍັງບໍ່ສູງ ອັນພູນັ້ນມັນເປັນພູ ຄ້າຍໆວ່າພູພຽງ. ທາງທີມງານເຮົາຂຸດອຶ່ງທຸກຄົນ. ບ່າວສຳລອງນີ້ບໍ່ເຄີຍຂຸດຈັກເທື່ອ ບໍ່ຮູ້ອີກວ່າມັນເປັນຈັ່ງໃດເນາະ. ໄປເບິ່ງນຳກັນ. ໃສ ມັນເປັນແນວໃດ? ຄືຄວາຍຈິຫຼໍນີ້ບໍ່? ນີ້ ວ່າຊີ້ເນາະ. ເປັນແບບນີ້ ແລ້ວກໍມີຂີ້ຄວາຍໃນເທິງນີ້ບໍ່? ໂອ້ຍ ຂ້ອຍເຫັນຫຼາຍບ່ອນຢູ່ຊະ. ມັນບໍ່ມີຂີ້ເດ້ ມີແຕ່ມັນຕົກເປັນນີ້. ຂ້ອຍເຫັນຫຼາຍອັນຢູ່ແຖວຫັ້ນມື້ກີ້ນີ້. ເພິ່ນເອີ້ນບອກ ຂ້ອຍບໍ່ຮູ້ຈັກ ຂ້ອຍກໍວ່າຄວາຍຈິຫຼໍເນາະ. ເອົາສຽມຂ້ອຍນີ້ ເອົາ. ສຽມເຈົ້າຈັ່ງຊິບໍ່ຮຽນ. ຊິບໍ່ເຫັນບໍ່? ຈົກຫັ້ນລະບໍ່? ມັນບໍ່ໄດ້ເລິກໄດ໋. ອີ່ຫຼີບໍ່? ຜູ້ຊັກເລີຍ. ແນວນີ້ເນາະ ອຶ່ງ. ເຫັນລະ ໃຫ້ໄດ້ຫາມັນລົມໆໄປຢູ່. ແມ່ນ ລອງສັບມັນເດ້. ບໍ່ເຖິງ ບໍ່ເຖິງ. ຫັ້ນເດ ມັນເລີ່ມລ້ຽວແລ້ວ ລະວັງເດີ ມັນຫັກໜ້າຫັກຫຼັງເດີ. ເສຍຊື່ໆ ບໍ່? ເອີ ເສຍຊື່ໆ. ເມື່ອກີ້ນີ້ຕື້ນໆ ເດ້ໂຕນັ້ນ ນີ້ຄືມັນເລິກ ເນາະ ມັນກໍຄືຄວາຍຈີລໍແລ້ວ ມັນກໍໂຕເລິກໂຕຕື້ນ ແລ້ວກໍສັບແຈກ. ເຫັນແລ້ວບໍ່? ບໍ່. ຈົກໃຫ້ດູ. ເອີ ເດ້ຮະ. ເອີ ແມ່ນອີ່ຫຼີເດ້. ເອົາລະ ເອີ ສີຂ້ອຍ ເອີ ຂ້ອຍເຫັນຫຼາຍອີ່ຫຼີເດ້ ຂ້ອຍບໍ່ໄດ້ເວົ້າຫຼິ້ນເດ້ ແຕ່ຕາມກີ້ນີ້ຂ້ອຍເຫັນຢູ່. ເຫັນເພິ່ນບໍ່ບອກ ເນາະ ເຂົາບໍ່ຮູ້ຈັກເນາະ ຄົນບໍ່ໄດ້ຮູ້ຈັກຂ້ອຍ ເອີ ມີແຕ່ວ່າຂ້ອຍຈີລໍຫັ້ນຕິ. ກໍຊິຢາກຂຸດ. ໂອ້ຍ ໃສ ຈີລໍກໍຕາຍ. ຂ້ອຍກໍວ່າຄວາຍຈີລໍຄວາຍເກົ່າແລ້ວມັນກໍຂຸດ. ເອີ ນີ້ທຸກຄົນ ອຶ່ງ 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 ເອີ ວ່າອຶ່ງຍ່າງເນາະ. ນີ້ ແບບນີ້ເນາະ ຄວາຍອຶ່ງ ເອີ ເອີ ໃຫ້ບ່າວສຳລອງນີ້ ເຫັນຢູ່ເມື່ອກີ້ນີ້ ແຕ່ບໍ່ຮູ້ຈັກ. ເອີ ນີ້ທຸກຄົນ ເຫັດເພາະ ບ່າວສຳລອງເຫັນອີກແລ້ວເນາະ. ນີ້ ນີ້ ຄວາຍອຶ່ງ ນີ້ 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 ແມ່ນ ແມ່ນ ແມ່ນ. ຄັນແບບນີ້ນະ ຂ້ອຍເຫັນຫຼາຍ ຕາຕາເອີຍ. ເຫັນຫຼາຍ. ເອີ ເຫັນຫຼາຍວ່າອີ່ຫຼີ. ຂຸດອີກໂຕສອງທຸກຄົນ ນີ້ໂຕທີສອງເນາະ. ທາງບ່າວຕາເພິ່ນຂຸດອີກແລ້ວນີ້. ທີ່ເນາະ ແລ້ວຂ້ອຍບໍ່ເຄີຍຂຸດເດ້ນີ້. ຂ້ອຍເຫັນມີແຕ່ວ່າຂ້ອຍວ່າຄວາຍຈີລໍໝົດເດ້ນີ້. ອັນນີ້ຫາ ມັນກໍເປັນຂີ້ອັນ ອົ່ນລົງເລື້ອຍໆເນາະ. ເອີ ວ່າມັນບໍ່ໄດ້ເປັນຮູໂປ່ງໆເນາະ. ເພິ່ນຂຸດ ເອີ ເພິ່ນຄວັດນີ້ ເພິ່ນຄວັດອົ່ນລົງເລື້ອຍໆ ແລ້ວເພິ່ນເອົາກົ້ນສຽນລົງເນາະ. ໄດ້ເລີຍ. ອັນນີ້ ເອີ ອັນນີ້ ໃກ້ຊິຮອດແລ້ວ. ເອີ ຕາຕາລາວຮູ້ຈັກຂຸດວ່າ. ກິນເນາະ ເຈົ້າກໍໄດ້. ບໍ່ໄດ້ກິນ. ມາຂຸດໄປເຫັນເລີຍ. ໃຫ້ມັນໂຕຍບໍ່? ບໍ່ອຶດດອກຄົນກິນ ຂຸດມາລະ. ເຈົ້າກໍກິນ. ກິນຮະ ເອີ ເນາະ ລອງ. ເອີ ເອົາລອງບໍ່ໄດ້ກິນ. ເອົາແລ້ວແຕ່ບໍ່ກິນ. ເອົາລອງຂີ້ດຽດ ມັນຈະວ່າໃດ. ໂອ້ຍ ແຊບບໍ່? ຂອງແຊບນະ. ອີແມ່ມັກ ດີອຶ່ງໄຂ່ບໍ່? ອຶ່ງໄຂ່. ແມ່ເອົາລອງເຮົາມັກເດ້. ຕົ້ມ. ເຫັນແລ້ວບໍ່? ແກງໃສ່ກັບຫວາຍ. ເອີ ຜູ້ຄົນກໍວ່າແກງໃສ່ກັບຫວາຍ. ແກງເຂົາບໍ່ກິນນະ ຂ້ອຍກິນປີ້ງນະຂ້ອຍ. ຮອດລະ. ບໍ່. ມັນຊິເລິກເຕີບຢູ່ເດ້. ແຕ່ວ່າສອງໂຕຊ້ອນກັນກໍບໍ່ຈັກ. ມັນເຄີຍຊ້ອນບໍ່ຕາຕາ? ເຄີຍ ບໍ່ອຶ່ງຊິໄປຊ້ອນ. ເອົາລະ ຢ້ານວ່າ ໂອ້ ຊິເສຍຊື່ໆເລີຍ. ໂອ້ ເລິກອີ່ຫຼີທຸກຄົນເອີຍ ໂຕນີ້ຍັງບໍ່ທັນຮອດຢູ່. ນີ້ ເຫັນລະ. ຕຽມລໍລຸ້ນນຳກັນເນາະ. ມັນໂຄ້ງໄປທາງໃດຫຍັງວະ? ເອີ ຮະ ມັນລົງນີ້ແລ້ວມັນຊຸດນີ້. ບໍ່ແລ້ວ ມັນໂຄ້ງແລ້ວນະ. ໂອ້ ມັນໂຄ້ງ ມັນໂຄ້ງບ່ອນຫຼີແລ້ວບັດນີ້. ເອີ ເດ້ໆໆ. ຮອດແລ້ວບໍ່? ຮອດແລ້ວ. ເອີ ຢ້ຽມ. ຂຸດອຶ່ງແລ້ວແມ່ນບໍ່ໄດ້ໄປໃຊ່ເນາະ. ເອີ ຢ່າເລີຍ ເວັ້ນນະ. ເດ້ນີ້. ໃຊ່ ເອີ ເດ້ທຸກຄົນ ຫັ້ນ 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 ເດ້ ມັນເໝືອນ ຫັ້ນເດ້ ຫັ້ນເດ້ ຫັ້ນເດ້. ໂອ້ຍ ບໍ່ໄດ້ເຫັນ. ເຫັນ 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 ເຫັນຢູ່. ຫັ້ນເດ້ຫະ ເພິ່ນຄວັດຢູ່ກະດຸຍກະດຸຍຢູ່ເນາະ. ທາງບ່າວຕາເພິ່ນຊິຈົກຂຶ້ນມາໃຫ້ເບິ່ງນະ. ນີ້ ໂຕທີສອງ. ໂອ້ ຄວາຍຄືຄວາຍຈີລໍນີ້ເນາະ. ໂຕສ່ຳກັນເລີຍນະ. ເອີ ວ່າແນວນີ້ນະ ຂຸດອຶ່ງ. ເຊື່ອເລີຍ ເຊື່ອບໍ່? ໂອ້ຍ ຄຳວ່າສີນີ້ ຂ້ອຍບໍ່ຈື່ນະ ຊິແມ່ນທາງນັ້ນແຫຼະ. ຕອນຂ້ອຍເຄຍຫາເຫັດ ຂ້ອຍເຫັນມັນເປັນ ເຂົາວ່າ ເອົ້າ ຄວາຍຈີລໍນີ້ຄືຫຼາຍ. ຂ້ອຍບໍ່ຮູ້ວ່າ ຂຸດອຶ່ງທຸກຄົນ ຂຸດອຶ່ງ. ເຊື່ອແລ້ວ ເບິ່ງ ຂຸດໄປຂຸດມາເຊື່ອແລ້ວ. ກ່ຽວໄປກ່ຽວມາ ເຄຍໂຕນັ້ນຮະ ຈະເດ້ເນາະ ອຶ່ງເນາະ. ແມ່ນບໍ່? ມັນຄືບໍ່ແມ່ນອຶ່ງເຜົາວະ? ເຄີຍຢູ່ອຶ່ງເຜົາ. ອຶ່ງເຜົາມັນບໍ່ມີຄວາຍບໍ່? ມັນຢູ່ແຄມຫ້ວຍພຸ້ນ. ເອີ ໄປລອກຂຸດແຄມຫ້ວຍ ແລ້ວຂ້ອຍຢາກເບິ່ງອຶ່ງຫຍັງ. ເຫັນບໍ່ ຂຸດນະ ເວລາຝົນຕົກ ມັນຢູ່ຕາມໂພນເດ້. ອ້າວ ແມ່ນບໍ່? ເປີດເອງກໍເປັນແຫຼະ. ແມ່ນເລີຍ ແຕ່ວ່າຂຸດແມ່ນຮູມັນ ແມ່ນ ມັນອົ່ນລົງໄປ. ແມ່ນຂຸດນຳເງົາໃໝ່ ຂຸດນຳເງົາໃໝ່. ເຈົ້າໜ້າຍ່າງໄປເບິ່ງ ໃຜຊິໄປເບິ່ງ ຂ້ອຍເຫັນຫຼາຍຢູ່. ນີ້ຄວາຍອຶ່ງທຸກຄົນນີ້ ບ່າວສຳລອງກໍບໍ່ຮູ້ດອກ. ເອີ ນີ້ ບ່າວຕາເພິ່ນບອກ ໄປນີ້ ບ່າວຕາເພິ່ນບອກເນາະ ບ່າວສຳລອງກໍຊິລອງຂຸດເບິ່ງ ຮຽນຂຸດອຶ່ງເນາະ. ໄປເບິ່ງນຳກັນນີ້ ວ່າຊິໄດ້ບໍ່ໄດ້ ບໍ່ເຄີຍຂຸດຈັກເທື່ອ ມັນຊິເປັນຈັ່ງໃດ. ຊິເອົາມາຕ້ອນຍາຍເພິ່ນເນາະ ເພາະວ່າທາງບ່າວສຳລອງບໍ່ໄດ້ກິນ. ໄປລະ ຂຸດປາກະເຊຍໂລດ. ບໍ່ທັນໄດ້ເຫິງໄດ້ເຢິງຄືໝູ່. ອັນນີ້ຈັບຊື່ໆ ເພາະວ່າເມືອຍ່າງອອກແນວເປັນຍັງໄງ. ອ້າວ ອຶ່ງຍ່າງ. ຄັນວ່າເຮືອຍ່າງໂພດອອກເບິ່ງຍ່າງເພິ່ນກໍບໍ່ແມ່ນ ມັນຮ້ອນເດ້ນະ. ຍ່າງກໍໜຽວໆ. ນີ້ ມັນລົງຍຸບໆ ທຸກຄົນເອີຍ. ຮູເພິ່ນຊິບໍ່ໄດ້ເປັນຮູເນາະທຸກຄົນ. ໄດ້ສາມສີ່ໂຕ. ເພິ່ນຊິອັນນີ້ເນາະ ເພິ່ນຊິຕັນລົງເລື້ອຍໆ. ໂອ້ ພີ່ທຸກຄົນ ຍັງບໍ່ຮອດເທື່ອເວີຍ. ມີຮາກໄມ້ເດ້. ເອີ ສະລອງຊິຮຽນຂຸດອຶ່ງນຳບ່າວຕາເພິ່ນເນາະ. ເຈີຮາກໄມ້ແລ້ວນີ້ ຈະໄປທາງໃດທາງຢາເລີຍ. ໂອ້ ເລິກອີ່ຫຼີທຸກຄົນເອີຍ. ນີ້ມາຂຸດດູນີ້ ມາຫຼາຍແທ້ນີ້. ແມ່ນບໍ່? ເອົາເດ້. ເອີ ມາຂຸດດູໃຕ້ນີ້. ຮະ ມັນຄືນ້ຳຫອມອີ່ຫຼີຕົວຕາ. ມັນຂຸດເອງ. ແມ່ນບໍ່? ແມ່ນ. ມັນຄືເລິກແທ້. ບໍ່ໄດ້ຈັກເທື່ອເດ້ນີ້ ເທື່ອຈັກຄົນໂຕ. ໂອ້ ເລິກຂະໜາດທຸກຄົນເອີຍ. ເຂົາຂຸດຫຼາຍຂຸມແລ້ວ ບ່າວສຳລອງຂຸດຂຸມດຽວ ຂຸດບໍ່ເປັນເນາະ. ເສຍແລ້ວຈັ່ງມັນນັ້ນນະ. ຮະ ເສຍຄືກັນເດ້. ເສຍໄດ້. ຮະ ທາງທີ່ໂຕນີ້ເສຍ. ເຫັນບໍ່? ເຖິງແລ້ວບໍ່? ຍັງ. ມັນຊິເລິກ ແຕ່ເຂົາຢ້ານບໍ່ແມ່ນ. ແມ່ນ ແມ່ນ ຢ້ານແມ່ນຢູ່ ດຽວ. ໂອ້ຍ ບໍ່ໄດ້ຊ້ຳທຸກຄົນເອີຍ ເສຍຊ້ຳ. ບ່າວສຳລອງຂຸດບໍ່ເປັນເນາະ. ນີ້ ຜູ້ເພິ່ນເສຍຊ້ຳເນາະ. ເອີ ນີ້ໆໆ ເນາະ ນີ້ ມາຂຸດໃໝ່ອີກຄວາຍໜຶ່ງ. ອັນນີ້ ນີ້ ບ່າວສຳລອງຊິຂຸດຄວາຍໜຶ່ງ. ບໍ່ແມ່ນບໍ່ຕົວນີ້. ນີ້ ເອົ້າ ອີ່ຫຍັງວະ ຮູ້ອີ່ຫຍັງມາ ນີ້ ນີ້ ລອງສ່ຽວເບິ່ງດູຫົວຕົວນີ້. ຫຼັງຈາກທີ່ຂຸດອຶ່ງມາດົນເຕີບ ບໍ່ໄດ້ອີກທຸກຄົນເອີຍ. ໂອ້ຍ ເມື່ອຍຊື່ໆ ຂຸດບໍ່ເປັນເນາະ ຂຸດແລ້ວກະເສຍ ຂຸດແລ້ວກະເສຍ ອາໂກ ພໍດີເມື່ອຍ ບໍ່ໄດ້ນຳເຂົາຈັກໂຕ. ໄປ ກັບໄປເມືອລົດບາດ. ເມື່ອຍ ເມື່ອຍ ເມື່ອຍ. ໃສຜັກໜາມແທ້ນີ້ ເບິ່ງ ຢ່າເບິ່ງຜັກໜາມກ່ອນ ເກັບຜັກໜາມກ່ອນທຸກຄົນເອີຍ. ນີ້ ນີ້ ໂອ້ຍ ຍອດອ່ອນໆ ກຳລັງງາມນີ້ເນາະ. ຕົວນີ້ຄືຊິແມ່ນດອກເພິ່ນເນາະ. ນີ້ ເອົ້າ ນີ້ ຫຼັງຈາກທີ່ຫາເຫັດມາຈົນເມື່ອຍເນາະທຸກຄົນເນາະ ເຮົາກໍໄດ້ມາພັກຢູ່ເຂດອົງມັງເນາະ ເຂດເພິ່ນອະນຸລັກອົງມັງ. ເພິ່ນມາໂຍກເອົານ້ຳເນາະ ນ້ຳກິນເບິດ. ໂອ້ຍ ເມື່ອຍ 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 ທຸກຄົນເອີຍ ຊິເມືອລະບາດນີ້. ເບິ່ງ ຢາກເບິ່ງ ໄດ້ຫຼາຍປານໃດລະ? ໄດ້ຢູ່ໜ້ອຍໜຶ່ງ ສາມດອກ. ໄດ້ຢູ່ບໍ່ມື້ນີ້ ເບິ່ງ. ໄດ້ບໍ່ຫຼາຍທຸກຄົນເອີຍ ໄດ້ໜ້ອຍດຽວໜຶ່ງ. ໄດ້ເດ້ ຈັບເດັກນ້ອຍມາ ມີແຕ່ອັນນັ້ນຫຼາຍເນາະ. ໃສ່ເບິ່ງ ໃສ່ກວ່ານີ້. ນີ້ເນາະ ກໍໄດ້ຫຼາຍກວ່າເຮົາເນາະ. ອຶ່ງກໍໄດ້. ອຶ່ງກໍໄດ້ ໄດ້ເທົ່າອຶ່ງພຸ້ນ ໂອ້ຍ. ໂອ້ ໄປ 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 ເມືອ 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 ເມືອ. ຂຽດກໍໄດ້ ຫອຍກໍໄດ້. ໄປ ເມືອ ເມືອ ເມືອບາດນີ້.